ດີທ່ານຜູ້ປົກຄອງ ແລະ ນ້ອງນັກຮຽນຊັ້ນຫ້ອງ ປ.4 ໝົດທຸກຄົນເນາະ. ມື້ນີ້ມາພົບກັບສາວຄູໄລເຊັ່ນເຄີຍເດີ. ມື້ນີ້ສາວຄູຈະນຳພາພວກຫຼານມາຮຽນວິຊາຄະນິດສາດ. ພວກຫຼານຈື່ບໍ່ວ່າໃນຊົ່ວໂມງແລ້ວນີ້ເຮົາຮຽນຮອດບົດທີເທົ່າໃດແລ້ວ? ແມ່ນລະເນາະ, ເຮົາຮຽນຮອດບົດທີ 10 ຫົວບົດການຫານ ແມ່ນບໍ່? ສ່ວນວ່າໃນມື້ນີ້ສາວຄູຈະນຳພາພວກຫຼານມາຮຽນໃນບົດທີ 11 ຫົວບົດການຫານຕໍ່. ພວກຫຼານຍັງຈື່ບໍ່ວ່າການຫານນີ້ໝາຍເຖິງອັນໃດເນາະ? ການຫານນີ້ໝາຍເຖິງການແບ່ງປັນ ຫຼືວ່າການແບ່ງຈຳນວນ ຫຼືວ່າສິ່ງຂອງອັນໃດອັນໜຶ່ງໃຫ້ເທົ່າໆກັນ, ອັນນີ້ເອີ້ນວ່າການຫານເນາະພວກຫຼານເນາະ. ເຮົາມາເບິ່ງໃນກິດຈະກຳຂໍ້ທີ 1 ກັນເລີຍເນາະ. ກິດຈະກຳຂໍ້ທີ 1 ເພິ່ນເວົ້າວ່າ ຈົ່ງຄິດໄລ່ແລ້ວຂຽນຕື່ມໃສ່ບ່ອນຈ້ຳເມັດ ໃນຕາຕະລາງທະວີຄູນດັ່ງນີ້. ໃຫ້ພວກຫຼານມາສັງເກດເບິ່ງຕາຕະລາງທະວີຄູນທີ່ສາວຄູໄດ້ເອົາມາໃຫ້ພວກຫຼານເບິ່ງເນາະ, ໃຫ້ພວກຫຼານສັງເກດເບິ່ງເລີຍເດີ. ອັນນີ້ເອີ້ນວ່າຕາຕະລາງທະວີຄູນຂອງ 25. 25 ຄູນໃຫ້ 1 ເທົ່າກັບ 25, 25 ຄູນໃຫ້ 2 ເທົ່າກັບ 50, 25 ຄູນໃຫ້ 3 ເທົ່າກັບ 75, 25 ຄູນໃຫ້ 4 ເທົ່າກັບ 100, 25 ຄູນໃຫ້ 5 ເທົ່າກັບ 125, 25 ຄູນໃຫ້ 6 ເທົ່າກັບ 150, 25 ຄູນໃຫ້ 7 ເທົ່າກັບ 175, 25 ຄູນໃຫ້ 8 ເທົ່າກັບ 200, 25 ຄູນໃຫ້ 9 ເທົ່າກັບ 225. ອັນນີ້ແມ່ນທະວີຄູນຂອງ 25 ເດີພວກຫຼານເດີ. ບັດນີ້ໃຫ້ພວກຫຼານມາເບິ່ງຕາທີ 2. ຖ້າເຮົາຢາກໄດ້ຄຳຕອບຕາທີ 2 ເຮົາຕ້ອງເຮັດແນວໃດເນາະ? ໃຫ້ພວກຫຼານສັງເກດເບິ່ງເດີ. ເອົາ 25 ນີ້ມາຄູນໃຫ້ 10, 25 ຄູນໃຫ້ 10 ຈະໄດ້ຢູ່ 250. ຕໍ່ໄປເອົາ 50 ມາຄູນໃຫ້ 10 ຈະໄດ້ຢູ່ 500. ຖ້າເຮົາຢາກໄດ້ໂຕທີ 3 ເຮົາກໍເອົາ 75 ມາຄູນໃຫ້ 10 ໄດ້ເທົ່າໃດ? ແມ່ນໃຫ້ພວກຫຼານຂຽນລົງມາເລີຍເດີ, ໃຫ້ພວກຫຼານໄປຄູນເບິ່ງເນາະ. ສ່ວນໂຕທີ 4 ເຮົາຢາກໄດ້ໂຕທີ 4 ແມ່ນເຮົາກະເອົາ 100 ມາຄູນໃຫ້ 10 ອອກເທົ່າໃດ? ໃຫ້ພວກຫຼານຂຽນໃສ່ເລີຍ. ສ່ວນໂຕຕໍ່ໆໄປກະແມ່ນໃຫ້ພວກຫຼານເອົາໄປຄູນກັບ 10 ເນາະ. ຖ້າວ່າມັນອອກເທົ່າໃດແລ້ວ ແມ່ນໃຫ້ພວກຫຼານເອົາມາຂຽນໃສ່ເດີ. ບັດນີ້ໃຫ້ພວກຫຼານມາເບິ່ງຕາທີ 3. ເຮົາຢາກໄດ້ຕາທີ 3 ເຮົາຕ້ອງເຮັດແນວໃດເນາະ? ຮູ້ບໍ່? ຖ້າບໍ່ຮູ້ໃຫ້ພວກຫຼານມາເບິ່ງກັນເລີຍເນາະ. 250 ມາຄູນໃຫ້ 10 ຈະໄດ້ຢູ່ 2500. ເຮົາຢາກໄດ້ໂຕທີ 2 ໂຕທີ່ວ່າຄູຊີ້ຢູ່ນີ້ແມ່ນບໍ່? ໃຫ້ພວກຫຼານເອົາ 500 ມາຄູນໃຫ້ 10 ອອກເທົ່າໃດ? ໃຫ້ພວກຫຼານຂຽນໃສ່. ໂຕທີ 3 ກໍເຊັ່ນດຽວກັນ, ໃຫ້ພວກຫຼານເອົາຈຳນວນນີ້ໄປຄູນກັບ 10 ອອກເທົ່າໃດ? ໃຫ້ພວກຫຼານຂຽນໃສ່ເດີ. ແມ່ນໃຫ້ພວກຫຼານເອົາຈຳນວນຊຸມນີ້ໄປຄູນກັບ 10 ອອກເທົ່າໃດ? ແມ່ນໃຫ້ພວກຫຼານຂຽນໃສ່ເດີ. ອັນນີ້ແມ່ນຕາຕະລາງທະວີຄູນເນາະ ຂອງ 25. ເຮົາມາເບິ່ງຕາຕະລາງທີ 2 ຕາຕະລາງທະວີຄູນຂອງ 32. 32 ຄູນໃຫ້ 1 ເທົ່າກັບ 32, 32 ຄູນໃຫ້ 2 ເທົ່າກັບ 64, 32 ຄູນໃຫ້ 3 ເທົ່າກັບ 96, 32 ຄູນໃຫ້ 4 ເທົ່າກັບ 128, 32 ຄູນໃຫ້ 5 ເທົ່າກັບ 160, 32 ຄູນໃຫ້ 6 ເທົ່າກັບ 192, 32 ຄູນໃຫ້ 7 ເທົ່າກັບ 224, 32 ຄູນໃຫ້ 8 ເທົ່າກັບ 256, 32 ຄູນໃຫ້ 9 ເທົ່າກັບ 288. ອັນນີ້ແມ່ນທະວີຄູນຂອງເທົ່າໃດ? ພວກຫຼານຮູ້ບໍ່? ຂອງ 32 ເດີ. ບັດນີ້ໃຫ້ພວກຫຼານມາສັງເກດເບິ່ງຕາຕະລາງໂຕທີ 2 ໂຕນີ້ເດີ, ຫ້ອງທີ 2 ນີ້ເດີ. ຖ້າວ່າເຮົາຢາກໄດ້ຫ້ອງທີ 2 ເຮົາຕ້ອງເຮັດແນວໃດເນາະ? ສາວຄູອະທິບາຍຢູ່ຕາຕະລາງອັນທີ 1 ແລ້ວເນາະ. ແມ່ນໃຫ້ພວກຫຼານເອົາ 32 ນີ້ມາຄູນໃຫ້ 10 ຈະໄດ້ຢູ່ 320. ຈາກນັ້ນເອົາ 64 ມາຄູນໃຫ້ 10 ຈະໄດ້ຢູ່ 640. ຖ້າວ່າເຮົາຢາກໄດ້ໂຕທີສາມໂຕນີ້ ໂຕທີ່ວ່າຄູຈຸດຢູ່ນີ້ ເອົາອັນໃດມາຄູນອັນໃດ ພວກຫຼານຮູ້ບໍ່? ເຮົາຕ້ອງເອົາ 96 ມາຄູນໃຫ້ 10 ອອກເທົ່າໃດ ແມ່ນໃຫ້ພວກຫຼານຂຽນລົງເດີ. ສ່ວນວ່າໂຕຕໍ່ໆໄປ ກໍແມ່ນໃຫ້ພວກຫຼານເອົາມາຄູນໃຫ້ 10 ເນາະ. ບາດນີ້ເຮົາມາເບິ່ງຫ້ອງທີສາມ. ເຮົາຢາກໄດ້ຫ້ອງທີສາມ ເຮົາຕ້ອງເຮັດແນວໃດ ຮູ້ບໍ່? ຖ້າວ່າບໍ່ຮູ້ ເຮົາມາເບິ່ງກັນເລີຍເນາະ. ເຮົາກໍເອົາ 320 ມາຄູນໃຫ້ 10 ຈະໄດ້ຢູ່ 3200. ຈາກນັ້ນເຮົາກໍເອົາ 640 ມາຄູນໃຫ້ 10 ຈະໄດ້ຢູ່ 6400. ເຮົາຢາກໄດ້ໂຕທີສາມໂຕນີ້ ເຮົາກໍໃຫ້ພວກຫຼານເອົາໂຕນີ້ເດີ. ເອົາ 960 ນີ້ ໂຕຈ້ຳເມັດໆທີ່ວ່າພວກຫຼານຄູນອອກມານີ້ເດີ ມາຄູນໃຫ້ 10 ອອກເທົ່າໃດ ແມ່ນຂຽນໃສ່ນີ້ເລີຍ. ສ່ວນໂຕຕໍ່ໄປກໍແມ່ນໃຫ້ພວກຫຼານໄປຄູນເນາະ ໄປຄູນໃຫ້ 10 ອອກເທົ່າໃດ ແລ້ວແມ່ນໃຫ້ພວກຫຼານຂຽນໃສ່ເລີຍເດີ. ສຳລັບຂໍ້ທີໜຶ່ງເນາະ ທະວີຄູນຂອງ 32. ບາດນີ້ເຮົາໄປເບິ່ງຂໍ້ທີສອງ. ຂໍ້ທີສອງ ຈົ່ງນຳໃຊ້ຕາຕະລາງໃນຂໍ້ທີໜຶ່ງ ຕາຕະລາງທີ່ສາວຄູອະທິບາຍໃຫ້ພວກຫຼານຄື ທະວີຄູນຂອງ 25 ແລະ ຕາຕະລາງທະວີຄູນຂອງເທົ່າໃດ? ຂອງ 32. ໃຫ້ພວກຫຼານໄປເບິ່ງໂຕນັ້ນເລີຍເດີ ເພື່ອເຮັດເລກຫານຕໍ່ໄປນີ້. ສຳລັບເລກຫານທາງລຸ່ມນີ້ແມ່ນຄູໄດ້ແກ້ໃຫ້ພວກຫຼານລະເນາະ. ໃຫ້ພວກຫຼານມາເບິ່ງເລີຍວ່າຄູແກ້ແນວໃດ. 285 ຫານໃຫ້ 25. 285 ນີ້ເອີ້ນວ່າຕົວຕັ້ງຫານ ສ່ວນ 25 ນີ້ເອີ້ນວ່າຕົວຫານ. ໃຫ້ພວກຫຼານມາສັງເກດເບິ່ງຕົວຕັ້ງຫານ. ເລກ 2 ຫານໃຫ້ 25 ໄດ້ບໍ່ພວກຫຼານ? ແມ່ນບໍ່ໄດ້ ແມ່ນບໍ່? ເພາະວ່າເລກ 2 ນີ້ນ້ອຍກວ່າ 25 ແມ່ນຫານບໍ່ໄດ້. ເຮົາຕ້ອງເອົາຈຳນວນທີ່ເທົ່າກັບ 25 ກໍຄືເລກ 25 ແລະ ຈຳນວນທີ່ໃຫຍ່ກວ່າ 25 ຂຶ້ນໄປ ແມ່ນຫານໄດ້ເດີພວກຫຼານເດີ. 2 ຫານບໍ່ໄດ້ ສະນັ້ນເຮົາຈຶ່ງເອົາ 28. 28 ຫານໃຫ້ 25 ໄດ້ບໍ່? ໄດ້ ຍ້ອນວ່າ 28 ນີ້ໃຫຍ່ກວ່າ 25 ແລ້ວ ແມ່ນບໍ່? ສະນັ້ນເຮົາກໍເອົາ 28. 28 ຫານໃຫ້ 25 ໄດ້ເທົ່າໃດ? ໝາຍຄວາມວ່າເຮົາໄປເບິ່ງຕາຕະລາງທະວີຄູນຂອງຂໍ້ທີໜຶ່ງເນາະ ທະວີຄູນຂອງ 25 ໃຫ້ພວກຫຼານໄປເບິ່ງວ່າ 25 ຄູນຫຍັງອອກ 28 ມີບໍ່? ຖ້າບໍ່ມີ ເຮົາຕ້ອງເອົານ້ອຍກວ່າ 28 ຄືເອົາ 25 ມາຄູນໃຫ້ 1. 25 ຄູນໃຫ້ 1 ແມ່ນເທົ່າກັບ 25 ແມ່ນເຮົາເອົາມາລົບ. 28 ລົບໃຫ້ 25 ຈະເຫຼືອຢູ່ 3 ເຊັ່ນວ່າ 8 ລົບ 5 ແມ່ນເຫຼືອຢູ່ 3, 2 ລົບ 2 ແມ່ນເຫຼືອຢູ່ 0. ທາງເທິງນີ້ແມ່ນເຮົາເຫຼືອຫຍັງ? ທາງເທິງນີ້ແມ່ນເຫຼືອ 5 ສະນັ້ນເຮົາກໍຊັກ 5 ລົງມາ ເປັນຢູ່ 35 ເຫັນບໍ່? 35 ຫານໃຫ້ 25 ໄດ້ບໍ່? ໄດ້ແລ້ວແມ່ນບໍ່? ຖ້າໄດ້ແລ້ວ ເຮົາໄປເບິ່ງຕາຕະລາງທະວີຄູນຂອງ 25 ເບິ່ງຢູ່ໃນຂໍ້ທີໜຶ່ງວ່າ 25 ຄູນໃຫ້ຫຍັງຈຶ່ງຊິອອກ 35 ມີບໍ່? ຖ້າວ່າບໍ່ມີ ເຮົາຕ້ອງເອົານ້ອຍກວ່າ 35 ເຮົາກໍເອົາ 1 ເອົາ 1 ເຫັນບໍ່? 25 ຄູນ 1 ຕົວນີ້ຈະໄດ້ຢູ່ 25 ເຮົາກໍເອົາມາລົບກັບ 35. 35 ລົບໃຫ້ 25 ໄດ້ເທົ່າໃດ? 5 ລົບ 5 ໄດ້ຢູ່ 0, 3 ລົບ 2 ເຫຼືອຢູ່ 1. ອັນນີ້ແມ່ນຕົວຢ່າງແລກ ຄູອະທິບາຍໃຫ້ພວກຫຼານເນາະ. ສ່ວນໂຕຕໍ່ໄປແມ່ນໃຫ້ພວກຫຼານໄປສັງເກດເບິ່ງເດີ ໄປຄິດໄລ່ຄືນເບິ່ງວ່າ ພວກຫຼານຊິຄິດໄລ່ໄດ້ຄືຄູບໍ່ເນາະ ໃຫ້ພວກຫຼານໄປຄິດໄລ່ເບິ່ງເນາະ. ຖ້າວ່າພວກຫຼານບໍ່ເຂົ້າໃຈຂໍ້ໃດ ລະຫວ່າງຂໍ້ 1 ກັບຂໍ້ 2 ນີ້ ແມ່ນໃຫ້ພວກຫຼານແຊັດ ຫຼືວ່າໂທມາຖາມສາວຄູໄດ້ເດີ. ສຳລັບບົດຮຽນເຮົາກໍແມ່ນເບິດພຽງເທົ່ານີ້ເນາະ. ສຸດທ້າຍນີ້ສາວຄູຂໍຝາກໃຫ້ພວກຫຼານຈົ່ງມີສຸຂະພາບແຂງແຮງ ປາສ